ພີ່ນ້ອງເອີຍເນາະ. ເອົາ ເປີດພາບມາບາດນີ້ ພີ້ເດີພີ່ນ້ອງເດີ. ມາຊິດິນເບົາຕຽງອີກແຫຼະ ເຮັດແດງພຸ້ນ ເຮັດອີ່ຫຍັງຂອງລາວພີ່ນ້ອງເອີຍ ພຸ້ນ ໂອ້ ສີດຢາບຳລຸງ ພໍດອກ ຈັ່ງຂຽວກະຈີ. ມີຄູ່ຮັກມາອີກພ້ອມພີ່ນ້ອງເອີຍເນາະ. ໂອ້ ມານອນກັບເມຍແລ້ວເດ້ນີ້. ອັນນີ້ເມຍລາວນີ້ພີ່ນ້ອງເອີຍເນາະ. ອັນນີ້ຜົວລາວເດ້ນີ້ ນີ້ ນີ້ ໄອ້ແດງພີ່ນ້ອງເອີຍເນາະ. ພຸ້ນ ປາດໂທ້ ລາວສີດ ພົ່ນຢາບຳລຸງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍເນາະ. ສະບາຍດີ ເຮັດຫຍັງ? ມາຈັກມື້ແຫຼະ? ຮະ? ມາມື້ໜຶ່ງນີ້. ມາແປງນີ້ບໍ່? ມາປູກເລີຍບໍ່? ໂຕໃດມັນຕາຍເຂົາກໍສາມ ມາສັບຫຍ້າຊຸມໃຫຍ່. ນີ້ເດ້ມັນນັ້ນເນາະ ງາມຢູ່ເດ້. ງາມ. ໄປພີ່ນ້ອງເອີຍ ໄປຫາອ້າຍແດງເພິ່ນ. ເອົາ ມາໄວແທ້ເພິ່ນສີດ. ບຳລຸງໄວເດ້ ຮອດພີ້ສີດ. ງາມພີ່ນ້ອງເອີຍ. ໂອ້ ໃບແຕກ ແຕກຍອດແຕກງ່າແລ້ວ. ນີ້ຕົວນີ້ຂຽວເລີຍ. ອໍ ຝົນຕົກບໍ່ອ້າຍແດງວານນີ້? ໂດຍ ບໍ່ຕົກວານນີ້. ໂອ້ ສີດບຳລຸງບາດນີ້ ງາມອີ່ຫຼີ. ໂອ້ ຕົວນີ້ຈະລໍຈັດການແລ້ວນີ້. ທົ່ງມັນກໍຍັງຂຶ້ນຍອດມັນ. ເອົາ ມັນແຂງເດ້ນີ້ແດງ ມັນຂຶ້ນງ່າຍເດ້ນີ້. ນີ້ແບບຕ້ອງເອົາຂຶ້ນສູງໆນີ້ ນີ້ບໍ່ໄດ້ແລ້ວນີ້ພີ່ນ້ອງ ຕາຍແລ້ວຕົວນີ້. ຕາຍ ເຮົາກໍບໍ່ລົກອອກດອກ ໄປແລ້ວມັນແຕກອອກ. ຮະ? ໄປສັບໄປເລີຍ. ໂອ້ ຕາຍອ້າຍແດງ. ຕາຍບໍ່? ຕາຍ ຍອດມັນນີ້ບໍ່ໄດ້ ເອົາອອກ. ສະບາຍດີເດີ ເດີ. ໂດຍ ໂດຍ ໂດຍ. ບໍ່ໄຫວແລ້ວຕອນນີ້ ເມກຮຽບຮ້ອຍນີ້. ໂອ້ ໄມ້ ພີອາ. ຫຶ? ໄມ້ຈະຕົກ ເດ້ ຢູ່ຕີນ. ໂອ້ ຂອບໃຈຫຼາຍເດ້ ບໍ່ເຫັນເດ້ ຫາມັນມື້ນີ້. ບຳລຸງ ວານນີ້ບໍ່ໄດ້ເຂົ້າມາບໍ່? ວານນີ້ໄປເຊກອງ. ໄດ້ເຂົ້າມາບາດນີ້. ບຳລຸງ ພໍດີງາມແລ້ວ ແດດມັນນີ້ ມັນບົດນີ້. ແດດອ່ອນໆ ບົດ ມັນບົດນຳ. ມັນບົດນີ້ກໍມ່ວນແລ້ວສີດ. ເບຍເຂົາຄັກອີ່ຫຼີ ໃຫຍ່. ເບຍຫຍັງຕອນນັ້ນ? ກາເຟບໍ່? ເບຍໃຫຍ່ບໍ່ຕິດອກ ປີໜ້າເກັບເລີຍນະຕອນນັ້ນເນາະ. ສະບາຍດີເດີນ້ອງເມກ. ສະບາຍດີ ເບົາເຈັບ. ໂອ້ ລືມເຊັດເວີຍ. ພີ່ນ້ອງເອີຍເນາະ ຈະລໍຈັດການແລ້ວນີ້ ບໍ່ໄດ້ມາສາມມື້ ສອງມື້ ມື້ວານນີ້ເຮົາບໍ່ໄດ້ມາ. ຄັນບໍ່ໃສ່ຖົງນີ້ ໝົດນີ້ ນີ້ ມີຮອດໃບ. ມາວານນີ້ ມື້ຊືນນີ້ຫຍ້າຍັງເຫັນເນາະ ມາມື້ຊືນ ມື້ນີ້ບໍ່ເຫັນແລ້ວນີ້. ຕ້ອງໃສ່ຖົງ. ໂອ້ ລຽນຕິດເລີຍຕົວນີ້ນີ້. ຖົງ ຫາເບິ່ງ ຖົງອອກ ຢູ່ໃສ? ຖົງມັນອອກເດ້ພີ້ ຄືວ່າລຽນກັນແນວນີ້ເນາະ. ໂຕມີຖົງນີ້ເບິດ. ໂອ້ຍ ເພິ່ນຖອດບໍ່? ເພິ່ນຖອດກັນເດ້. ອັນຕະລາຍອີ່ຫຼີເດ້ນີ້. ຫາເບິ່ງບ່ອນໃດມັນ ມັນກັດສັງກະໂພດພີ່ນ້ອງເອີຍເນາະ. ກັດກິນ. ກັດກະ ແຕ່ວ່ານີ້ແຕກເດ້ນີ້ ແຕກກິ່ງມັນນີ້ ມັນບໍ່ ເລື່ອງຕາຍບໍ່ຕາຍ ແຕ່ຊິແຕກກິ່ງຕົວນີ້ ຫາເບິ່ງ ແຕກຕົວນີ້ ຫາມັນ ຫາຈະລໍຫັ້ນ. ວ້າຍ ຍອມເດ້ ຫາຈະລໍນີ້ ເພາະວ່າເຮົາບໍ່ເຫັນດອກ. ນີ້ກໍແມ່ນບໍ່? ພີນໝົດຫຼາຍເຕີບ ນີ້ມັນຊິຢູ່. ອ້າຍມາມື້ຊືນນີ້ ມັນຊິມີບ່ອນນີ້ ຍັງໝົດເດ້. ກາງຄືນນັ້ນແຫຼະ ຫາເຍືອງເລີຍເດ້. ຮຽບຮ້ອຍພີ່ນ້ອງເອີຍ. ນີ້ນະເນາະ ເຫຼັກນີ້ແດງບໍ່ເບົາ ຂາຍກໍໄດ້ຫຼາຍເຕີບໃດ໋. ມັນຕ້ອງໃສ່ຖົງນັ້ນເນາະ. ໂອ້ ບ່ອນງາມເວີຍ ບ່ອນເຮົາຈູດແຮງງາມດີ. ເສືອໄປຖອດຖົງອອກ ໂອ້ ເບິດເລີຍ ໝົດເລີຍ ຄືຕົ້ນເລີຍ. ນີ້ເລີຍວ່ານັ້ນໄດ໋ພີ່ນ້ອງເອີຍ ກັນເອົາຖົງກັນນີ້ຍັງສ່ຳນີ້ ເຂົາມີຮອດຖົງນີ້ແຮງຄັກ. ໃຫ້ມັນຢູ່ແຄມນີ້ຫ້ວຍນີ້ແມ່ນບໍ່? ເບື້ອງນັ້ນບໍ່ໄດ້ໄຖເດ້ ບັດນີ້ມັນຊິອອກມາແຕ່ນັ້ນມານີ້. ບ້າ ໄອ້ແດງສະຫຼາດອີ່ຫຼີລະ ປູກໝາກອຶອີກແຄມ. ໂອ້ ສະບາຍແລ້ວລະ. ເດ້ ໝາກອຶເຫັນບໍ່? ຫຍັງໝາກອຶເດ້ ຜັກທອງ ຜັກທອງລະປູກ ເຫັນບໍ່? ນີ້ ມັນກໍຊິໄຕ່ໄປຕາມນ້ຳນີ້. ໂອ້ຍ ສ່ຳຊິເກັບກິນລະ ພຸ້ນຫຼາຍຕົ້ນຢູ່ພຸ້ນ ລຽນແຖວ. ມັນກໍ ຄື ຫຼືວ່າໝາກແຕງອັນນີ້. ໝາກແຕງກໍແນວໜຶ່ງ. ມື້ນີ້ເອົານາງເອກມາເດ້ ໄອ້ແດງນີ້ ມາປະຈຳນີ້ ເຫັນບໍ່? ໂອ້ ລາວປູກຫຼາຍຕົ້ນເຕີບນີ້. ອັນນີ້ກໍແມ່ນຄືຜັກທອງ ຟັກທອງ. ໂອ້ ກະປ້ອມ ກະປ້ອມ ຢ່າໄດ້ເຈັບຈັບ. ໜີໄປ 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 ໜີໄປເລີຍ. ເດ້ ເຫັນບໍ່? ເດ້ ຫັ້ນໆໆ ແລ່ນລົງເລີຍ. ແຕ່ວ່າບັດຢູ່ນີ້ແທ້ໆກໍບໍ່ນັ້ນນະພີ່ນ້ອງ ບໍ່ກັດອີກ ມັນຢູ່ຮົ້ວ ແຄມຮົ້ວ. ເພາະຖົງຢາງນີ້ກັນເນາະ. ໂອ້ ໂຕນີ້ ຖ້າເອົາມາຮອດພີ້ເລີຍ. ຈັກໜ້ອຍເຄືອເຕັມເບິດ. ໃສ? ຈັກໜ້ອຍເຄືອລາມໃສ່ເຕັມເບິດ. ເຕັມອີ່ຫຼີເດ້ນີ້. ທຳມະຊາດລ້ວນໆ ພີ່ນ້ອງ. ເອີຍ ກົດເລີຍ ເຈັບ ເຄືອຕົວນີ້ນີ້ ເຄືອໄມ້ອັນນີ້ ອັນນີ້ແຫຼະອັນຕະລາຍ ຕົວເຄືອອັນນີ້ແຫຼະ. ຍັງເດ້ ບີບແກ່ປີບໆ ປີບໆ ໃຫ້ຊື້ຂອງກິນບໍ່? ຊື້ກໍຍອມແລ້ວ ບໍ່ມີເງິນແຫຼະເນາະ. ຊື້ຄູ່ມື້ຄູ່ມື້ ບໍ່ມີເງິນເດ້ພີ່ນ້ອງເອີຍ ຊື້ກິນ. ງາມເດ້ເຕັນນີ້ ໂອ້ ຂຽວ ນີ້ພີ່ນ້ອງເອີຍ FC ເພິ່ນຢາກເບິ່ງ. ອ້າວ ຖ່າຍເຫັນໂລດນີ້ ງາມນີ້. ວ້າ ມັນດີນີ້. ມີແຕ່ຕົ້ນງາມໆເນາະ ເຂດນີ້ເນາະ. ເບິ່ງນີ້ງາມເດ້ ເບິ່ງນີ້ ໃຜເດ້ປູກຄືງາມແທ້ມື້ນີ້. ບໍ່ມີຕົວຕາຍເລີຍຕົວນີ້. ໃຫຍ່ໄວອີ່ຫຼີເດ້ພີ່ນ້ອງ ຄັນເຮົາໄດ້ລົງນີ້ ແບບໃບມັນຂຶ້ນໄວແທ້ເນາະ ເອົາລົງດິນ. RP ກໍບໍ່ທັນມີເດ້ ທັນຊ້ຳ. ເບິ່ງແຈ ເບິ່ງຢູ່ແຈ ຢ້ານ ເບິ່ງມັນ. ໂອ້ ງາມອີ່ຫຼີເນາະພີ່. ໂອ້ ໃບມັນໂຍງຂຶ້ນເບິດ ງາມ. ດຶງເບິ່ງ ນີ້ໆ ບໍ່ແມ່ນ ໄດ້ບໍ່? ຕ້ອງໃສ່ແຫວກໃສ່ຜ້າ ນີ້ຄັກເດ້ ລ້ຽງແບ້ ກິນເບິ່ງ ລ້ຽງງົວ. ເຮັດຄືກີ້ເຫັນງົວກິນ ຄືເປັນຕາແສບ ກາດ ກາດ ກາດ. ເຈົ້າ ອ່ອນໆແບບນີ້ງົວກິນ. ໂອ້ ເອົາຂຶ້ນນີ້ຫ່າງນີ້ເນາະ ນີ້ເນາະ. ອ້າວ ນີ້ໆ ຕົວນີ້ ນີ້ ປູກຢູ່ບ່ອນນີ້ ຕົວນີ້. ໂອ້ ຕາຍຕົວນີ້ ຕົວນີ້ຕາຍ ຕາຍຕົວນັ້ນ. ໂອ້ ເສຍດາຍ ໂອ້ ເຄ ອເຄືອງນັ້ນ ແຕກໝົດແລ້ວພີ່ນ້ອງເອີຍ ເຄືອໂຕນີ້. ກິນໄດ້ເດ້ໂຕນີ້ ນ້ອງເມກ ໄດ້ບໍ່ນີ້? ແມ່ນບໍ່? ເຄີຍກິນຢູ່ບໍ່? ແມ່ນບໍ່ນ້ອງເມກ? ເຂົາກິນຢູ່ບໍ່ນີ້? ຮະ? ເກັບໄຫແດງ ເຂົາກິນບໍ່ນີ້? ແນວກິນຢູ່ຫ້ວຍ ເປັດສຸກ ເອົາຝ້າມາຕັດໆ ປົງແລ້ວພີ່ນ້ອງ. ເຄືອເຫື່ອຫຼາຍເລີຍ. ເຄືອມັນໂຕພັງເຂົາໄຖ ເອົາດຸດບໍ່ນັ້ນພີ່ນ້ອງເອີຍ. ໂອ້ຍ ມີແມ່ຜູ້ໜຶ່ງພີ່ນ້ອງເນາະ ເພິ່ນກະຕິດຕາມຕະຫຼອດ ແຕ່ບ່າວນົງ ບ່າວຕຽງເພິ່ນລົງມາພຸ້ນແຫຼະ ເພິ່ນຕິດຕາມ ເພິ່ນ FC ເພິ່ນເປັນ FC ຕັວຍົງເລີຍນີ້ເນາະ ເພິ່ນຢາກໃຫ້ບ່າວນົງມາຄູ່ມື້ ມາຖ່າຍສວນບ່າວຕຽງພີ່ເນາະ. ບ່າວນົງກະຈັກຊິວ່າພີ່ເນາະ ເພິ່ນວ່າ ວານນີ້ຄືບໍ່ເຫັນເພິ່ນວ່າເນາະ ມາສວນບ່າວຕຽງ ມື້ນີ້ມາແລ້ວເດີພີ່ນ້ອງເດີ ມາແລ້ວ. FC ເພິ່ນຜູ້ໜຶ່ງເພິ່ນເນາະ ທາງແມ່ເພິ່ນ ເພິ່ນກະຕິດຕາມບ່າວນົງຕະຫຼອດ ເພິ່ນໃຫ້ກຳລັງໃຈບ່າວນົງຕະຫຼອດເນາະ ເພິ່ນຢາກໃຫ້ບ່າວນົງມາຖ່າຍສວນບ່າວຕຽງນີ້ເນາະ. ເລີຍບ່າວນົງກໍມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກມື້ນີ້ ເພາະວ່າມາເບິ່ງນີ້ແຫຼະ. ໂອ້ ກະປ້ອມ ກະປ້ອມເລີ່ມຫຼາຍແລ້ວພີ່ນ້ອງເນາະ ເພາະວ່າມັນຝົນຕົກເດ້ ນີ້ກໍຝົນຊິຕົກເນາະ ມືດຄຶ້ມມາ ບໍ່ມີແດດພີ່ນ້ອງເນາະ. ນີ້ເມກ ຝົນຊິຕົກອີກແຫຼະ ບໍ່ຕາຍພີ່ນ້ອງເນາະ. ເຟບ່າວຕຽງງາມ ມີແຕ່ຫາຄົນມາປູກບັດນີ້ ຫາຄົນມານັ້ນນະ ສັງ ມາເສຍຫຍ້າ ເສຍຫຍ້າເລັກໆນ້ອຍໆເທົ່ານີ້ແຫຼະ. ບັດບ່າວຕຽງມາພຸ້ນແຫຼະ ພານ້ອງໜູບໍ່ ນ້ອງບອງ ນ້ອງອຳພອນມາ ເສຍມື້ໜຶ່ງກໍແລ້ວແຫຼະພີ່ນ້ອງເນາະ. ຫາເສຍນີ້ ຫຍ້ານີ້ງ່າຍ ຫຍ້ານີ້ບໍ່ຍາກເດ້ພີ່ນ້ອງ ນີ້ ຫຼົກເອົາກໍຕາຍ. ພຽງວ່າ ຄັນວ່າຍາມຝົນບໍ່ຕາຍເດ້ຫຍ້ານີ້ ຫຼົກເອົານີ້ກໍຕາຍ. ງາມ ອ້າຍແດງເພິ່ນສີດຢາບຳລຸງພີ່ນ້ອງ ບຳລຸງຮາກ ບຳລຸງໃບ ສີດ ເອີ້ນວ່າທິດໜຶ່ງເທື່ອໜຶ່ງ ສີດງາມ ສີດໜຶ່ງ ເອີ້ນວ່າທິດໜຶ່ງເທື່ອໜຶ່ງມາສີດງາມ. ຄັນດຸຫຼົກເອົານີ້ໄດ້ ຕາຍດີເດ້ ດຽວເຮົາຫຼົກ ຫຼົກເລີຍ ຫຼົກ ຫຼົກ ແລ້ວກໍໄປຖິ້ມຢູ່ນອກພຸ້ນນະ ຍັງຕາຍດີ. ຄັກເນາະ ດິນມັນງາມ ດິນນີ້ເປັນໄງເນາະ ເຂດບ້ານໜອງເມກນີ້ງາມ ປູກອີ່ຫຍັງກໍງາມເນາະ. ນີ້ກຳລັງປົ່ງ ເປັນຍອດໜາມຫັ້ນນະ. ນີ້ກະຈົກ ຂຸດເອົາ ເອົາເສຍຫຍ້າກອງໄວ້ ກອງໄວ້ກໍຕາຍຢູ່. ງາມ ງາມ ງາມໂຕນີ້ ເປັນຫຍ້າໜາມ. ໝົດຫຼາຍເຕີບແລ້ວແດງ ເຮັດຮັງບໍ່? ເອີ ມັນກັດຫຼາຍເຕີບເດ້. ກາງຄືນເນາະ ບໍ່ເຫັນບໍ່? ໄດ້ຍິນສຽງຮ້ອງ ບໍ່ ບໍ່ ສຽງຮ້ອງກໍບໍ່ໄດ້ຍິນ. ໄດ້ຍິນຢູ່ ແຕ່ວ່າມັນກໍບໍ່ເຫັນມັນນະ ເຫັນມັນອອກ ເພາະວ່າມັນບໍ່ແມ່ນຍາມນີ້ເດ້. ໂອ້ ກຳລັງແຕກເນາະນີ້ ຫຍ້ານີ້ກຳລັງແຕກເບິ່ງ. ແຕ່ຫຍ້ານີ້ງ່າຍຢູ່ ເສຍມັນຕາຍ ຫຍ້າໜາມ. ຊິແລ້ວລະບໍ່ນີ້? ຍັງແລ້ວ. ຈະສີດແຕ່ໃສນີ້? ຈະສີດແຕ່ຫັ້ນ ພຽງທາງມານີ້ບໍ່? ແມ່ນ ໄປ ເອົາໂຕໄກກ່ອນ. ແຕ່ທາງໄປພຸ້ນຍັງເນາະ. ແມ່ນ. ໂອ້ ເບິ່ງນີ້ຫຍ້າພີ່ນ້ອງ ກຳລັງຜຸງາມເລີຍນີ້ ພຸ້ນ ເຫັນບໍ່ ກຳລັງຜຸ ນີ້ແຫຼະຫຍ້າ ກຳລັງແຕກ ຫຍ້າໜາມ ແຕ່ວ່າເສຍຫຍ້າ ເສຍຫຍ້າໂຕນີ້ງ່າຍພີ່ນ້ອງເອີຍເນາະ ມັນຕາຍໄວ ຖ້າວ່າປະດົນກໍບໍ່ໄດ້ເດ້ນີ້ ເປັນໜາມ ຖ້າວ່າເຮົາເສຍເລີຍຕອນມັນຍັງນ້ອຍ ຄືວ່າມັນຂຶ້ນສ່ຳນີ້ແລ້ວກໍເສຍ ແຕ່ວ່າສ່ຳນີ້ເສຍໄດ້ບໍ່ ກໍໄດ້ ແຕ່ກໍຍັງກະເທີນພີ່ນ້ອງ ໃຫ້ມັນອອກໝົດກ່ອນນະ ເພາະວ່າເບ້ຍຫຼາຍ ໃຫ້ມັນແຕກໝົດ ແລ້ວຈັ່ງມາເສຍພີ່ນ້ອງເອີຍເນາະ. ເຫັນບໍ່ ຢູ່ໃນພຸ້ນ ພຸ້ນ ພຸ້ນ ສ່ຳຫຍັງນີ້ ຮາກບໍ່ທັນພົ້ນອອກໝົດໄດ໋ອັນນີ້ ເພາະວ່າເຮົາໄຖກໍລົງພື້ນ ແຕ່ວ່າງຶດໄປເນາະ ຫຍ້າ ຊິໄຖຊິຫຍັງກໍຢ່າ ກໍຍັງຂຶ້ນມາຄືເກົ່າເນາະ ເລິກສ່ຳໃດກໍພົ້ນຂຶ້ນມາໄດ້ນະ. ນີ້ ຊິເລິກສ່ຳໃດກໍພົ້ນຂຶ້ນມາໄດ້ ໄດ້ ຊັ້ນນະ ພົ້ນມາຢູ່ເລິກພຸ້ນເດ້ ແຕ່ຍັງພົ້ນມາໄດ້. ນີ້ບ່ອນນີ້ແຮງງາມແລ້ວບ່ອນນີ້ເນາະ ໄອ້ແດງສີດຢູ່ ເພາະສີດຍາມມັນບົດເນາະ ກະສີດຢາ ຄັນແດດແລ້ວບໍ່ໄດ້ເນາະ ສີດຢາມັນ ແຕ່ດີແທ້ຫັ້ນສີດແຮງຕອນເຊົ້າເນາະ ແຕ່ເຊົ້າຮອດ ແຕ່ 6 ໂມງຮອດ 7 ໂມງເນາະ ພໍ ຕອນເພິ່ນວ່າ ຕອນນັ້ນເພິ່ນກິນອາຫານຫັ້ນນະ ແລ້ວກໍຕອນຫົວຄ່ຳເນາະ ດີທີ່ສຸດກໍຄືຕອນຫົວຄ່ຳເນາະ ເພາະວ່າພວກພືດນີ້ມັນຊິຈະເລີນເຕີບໂຕຕອນຄ່ຳເນາະ. ບັນຍາກາດແບບມັນເຢັນໆຫັ້ນນະ ມັນຕອນນັ້ນຈະເລີນເຕີບໂຕ ມັນເອີ້ນວ່າຂະຫຍາຍໂຕ ຕອນກິນອາຫານກໍຕອນຄ່ຳແຫຼະ ສີດແຕ່ 3 ໂມງລົງໄປເນາະ ຈົນຮອດ 5 ໂມງແລງ 6 ໂມງແລງແຮງດີ ສີດ ມັນຊິໄດ້ຮັບຜົນດີຕອນນັ້ນ. ຖ້າວ່າສີດຕອນ 7-8 ໂມງເຊົ້ານີ້ ຮັບຜົນດີບໍ່ ກະບໍ່ຢາກຮັບປານໃດພີ່ນ້ອງເນາະ ເພາະມັນຊິຖືກ ແລ້ວມັນກະແຫ້ງໄວນະ ຖ້າມັນແດດ ຖ້າມັນປະມານ ມັນຢູ່ປະມານຊົ່ວໂມງໜຶ່ງພີ່ເນາະ ເຮົາສີດປຸບໃນຊົ່ວໂມງໜຶ່ງ ມັນຈັ່ງເອີ້ນວ່າລີນພືດ ເພາະລີນມັນຊິຢູ່ໃນນີ້ພີ່ນ້ອງ ແຕ່ເປັນເມັດນ້ອຍໆນີ້ແຫຼະ ນີ້ລີນຕົວນີ້ ຄືໃນນີ້ມັນບໍ່ທັນແຫ້ງ ມັນຊາບຊຶມເດ້ ມັນເປີດປາກ ມັນຊິເຂົ້າໄປໄດ້ ຖ້າວ່າ ຄັນມັນແດດນີ້ບໍ່ເຖິງຮອດ 5 ນາທີນີ້ກະແຫ້ງໝົດ ກໍເລີຍບໍ່ໄດ້ກິນ ພືດບໍ່ໄດ້ກິນເນາະ. ອັນນີ້ແທ້ສີດຕອນແລງເອົາໜ້ອຍໜຶ່ງເນາະ ຕອນແລງມັນຊິບົດ ແລ້ວກະມັນຍາກແຫ້ງເດ້ບັດນີ້ ຍາກແຫ້ງມັນກະ ເຮົາສີດຕົວນີ້ຕ້ອງເປີດແຮງໆເດ້ ປາດ ເພາະມັນເປັນການສຳຜັດໝາກກາເຟນັ້ນນະ ມັນຢູ່ທາງໃບເດ້ ມັນຊິເປັນຮູ ເປັນຮູຂອງຄົນມັນ ຖ້າເຮົາສີດແຮງມັນຊິເປີດ ຖ້າສີດຄ່ອຍບໍ່ເປີດຊ້ຳເດ້ ແບບສານມັນດູດ. ໂອ້ ສີດແຮງນີ້ບໍ່ພໍດອກຢາ. ໂດຍ ສ່ຳນີ້ແຫຼະມັນກໍໄດ້ເດ້ ເປີດ ແຕ່ນ້ອງສີດແຮງກວ່ານີ້ເດ້ ຈົນເປັນພອຍພຸ້ນ ເຈດເລີຍ. ນີ້ ຕົວນີ້ຕິ ອັນຕະລາຍເດ້ຕົວນີ້ ໂອ້ ບໍ່ມີແນວປົກນີ້ ຢ້ານແຕ່ຈະລໍມັນດຶກ. ໄປພີ່ນ້ອງ ຫາເລາະເບິ່ງນັ້ນນີ້ ເລາະເບິ່ງວ່ານັ້ນ ແລ້ວກະໄປຖ່າຍແດງຢູ່ພຸ້ນກ່ອນ. ຊິໝົດແລ້ວບໍ່ແດງ? ຊິໝົດແລ້ວບໍ່? ບໍ່ ຢູ່ເຕົາຈ້ະ ນ້ຳຍັງຫຼາຍບໍ່? ແລ້ວບໍ່ນີ້? ເຕົາເຄິ່ງ. ໃຫ້ແດງສີດກ່ອນພີ່ນ້ອງ ຊື້ເອົານັ້ນໃຫ້ລາວ ໝາກແຕງກັບໜັງ ຊື້ມາ ໜັງຄວາຍ ແລ້ວຕຳສົ້ມໝາກແຕງກິນກັບໜັງຄວາຍ ໂອ້ຍ ແຊບພີ່ນ້ອງເອີຍເນາະ ເຂົ້າກັນ. ໄປເບິ່ງບໍ່ເຈັບເປັນຫຍັງ ເຄຍໝົດແລ້ວພີ່ນ້ອງເນາະ ນີ້ງາມ ງາມເປັນງາມ. ໂອ້ ຂຽວ ກົກໃຫຍ່ເດ້ພີ່ນ້ອງເອີຍເນາະ. ໂອ້ ງາມ. ຖວເປັນທັນດີ. ໂອ້ຍ ຫຍ້າຕົວນີ້ອັນຕະລາຍເດ້ ເປັນເຄືອ ເພາະວ່າເປັນເຄືອຕົວນີ້ ແຕ່ວ່າຕັດຖິ້ມແລ້ວ ອັນນີ້ກົກໝາກ. ແຕ່ວ່າຢູ່ແທ້ຕັດຫົວມັນເລີຍ ຍັງຫົວມັນບໍ່? ຍັງຫົວ ເອົາອອກຫົວມັນນີ້ ບໍ່ຕາຍດອກ ເພາະພວກນີ້ມັນບໍ່ຕາຍພີ່ນ້ອງເນາະ. ນີ້ເຫັນບໍ່ ປົງ ນີ້ເຫັນບໍ່ ປົງໝົດອັນນີ້. ນີ້ເຫັນບໍ່ ປົງ ກົກເນົ່າກໍຍັງປົງຢູ່ພີ່ນ້ອງ ນີ້ເຫັນມັນເປັນຫາ ພີ້. ຕົວນີ້ແຫຼະ ມັນບໍ່ຕາຍເດ້ ມັນຊິເນົ່າ ປະມັນເນົ່າ ເປັນຫົວ ຫົວກ້ອຍພີ່ນ້ອງເອີຍເນາະ. ນີ້ຈະລໍ ນີ້ຄັນອອກມານີ້ກໍແລ້ວ ນີ້ພີ່ນ້ອງ ຮູຈະລໍນີ້ ຄວາຍຂອງມັນແບບນີ້. ດີແຕ່ໝໍນີ້ນີ້ກັນແດ່ ບໍ່ກັນນີ້ແຫຼະໝົດໂລດ. ຮູຈະລໍເດ້ ນີ້. ຮູຈະລໍ ມັນຊິເຂົ້າມາທາງນີ້ ເປັນຄວາຍນີ້ແຫຼະ. ຮູ ເປັນຮູຈະລໍ. ແຕ່ເລິກບໍ່ ກໍເລິກເດ້ພີ່ນ້ອງ. ພຸ້ນ ເປັນຮູ ເປັນຮູຈະລໍ. ເລິກຂະໜາດ ເປັນຮູເລີຍນີ້ເນາະ. ຖົມກໍບໍ່ຕາຍເດີ້ ເປັນຈະລໍ ຊິໄປພຸ້ນບໍ່ຈັກ ມາໃສນີ້ບໍ່ຈັກ. ແມ່ນຫຍັງ? ເອົາເຈັບ ແມ່ນຫຍັງ? ຈະລໍບໍ່? ເຫັນບໍ່? ເຫັນບໍ່? ເຫັນ. ໃສ? ຢູ່ຂົວ. ຮະ? ນີ້ແຫຼະ. ນີ້. ໂອ້ ບໍ່ເຖິງມັນດອກ. ເຖິງ. ເອົາໄປລ້ຽງບໍ່? ເອົາແຫຼະ ຊິຂຸດນະ ຂຸດໃຫ້ມັນໜີ ຂຸດໄປປ່ອຍ ທີ່ສວນເຂົາ. ເຂົາເລີຍ ຂຸດຕົວນີ້ນີ້ ແຕ່ຊິຫາສວນເຂົາອີກ. ມືປືນເພິ່ນ ມືປືນບໍ່ເຈັບຕາຍແລ້ວ. ຮະ? ມາແລ້ວອາວຸດເສີຍ. ມືປືນບໍ່? ມືປືນ. ມືປືນບໍ່ເຈັບ. ແມ່ນຫຍັງ? ໂອ້ຍ ຈະລໍມັນຢ້ານກະຈົກນັ້ນແຫຼະ ມັນໃຫຍ່ເກີນ. ມັນຢ້ານກະຈົກກໍພໍແລ້ວ. ເອົາຈິງເດ້ ຢ່າມາເກະກະຢູ່ສ່ວນໃນຕຽງເດ້. ບໍ່ມີຫຍັງຂັດຂວາງບໍ່? ຜູ້ໃດບໍ່ ບ່ອນອ້າຍຂອດກໍມີ. ມັນຊິຫຼາຍເປັນເດືອນ ຫຼາຍແລ້ວ ຮອດເດືອນ 8 ເດືອນ 9 ພຸ້ນ. ໂອ້ຍ ບໍ່ເປັນຕານະ ຈະລໍນ້ອຍໆ ເອົາໂຈກໃຫຍ່. ບໍ່ເຫັນຊ້ຳ ຕັນຊ້ຳ. ເຫັນຢູ່ບໍ່? ຕັນ ອີກປະມານ 30 ເຊັນ. ເກືອບ 3 ແມັດ. ດຽວໆ. ແຍ່ກ່ອນ ໂຫ ເຈັບ ເຫັນຢູ່ບໍ່? ອັນນີ້ເດ້ ອັນນີ້ມັນນີ້ ຮອດໄດ້ມັນ. ໂອ້ ກໍເບິ່ງ ມັນອອກນີ້ແລ້ວຈັກ ມັນຢ້ານບໍ່ເຈັບ. ເບິ່ງເດ້ ສັບຫົວມັນນີ້. ໂອ້ ມົດບໍ່ໃຫ້ຕອມບໍ່? ມະແລງບໍ່ໃຫ້ຕ່ອຍ. ເພື່ອກາເຟພີ່ນ້ອງເອີຍ. ນີ້ ໃຊ່ ໂອ້ ໃຫຍ່ເດ້. ໃຫຍ່ແລ້ວ. ນີ້ ອອກໂຊມາ. ໂອ້ ແມ່ ແມ່ ອອກໂຊ. ຈີ້ມມັນ ຈີ້ມເອົາຕິ ມັນຄໍຂາດເດ້. ບໍ່ ບໍ່ ບໍ່ໄດ້. ໂອ້ ໃຫຍ່ອີ່ຫຼີ ຕົວຜູ້ແລ້ວນີ້ ແມ່ນຕົວແມ່ດອກ. ພີ່ນ້ອງເອີຍ ຈິໂປມ ຈິໂປມ. ຢ່າມາກວນນະ. ຢ່າມາກວນຂ້ອຍ ຊິນອນຢູ່. ພຸ້ນ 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 ເອົາອອກມາ ອອກມາ. ໄປ ໄປປ່ອຍມັນໃໝ່ ປ່ອຍອອກ. ເຈົ້າ ປ່ອຍຢູ່ສວນເພິ່ນ ຊ່ອຍປ່ອຍຢູ່ສວນເຂົາພຸ້ນ ເພາະວ່າມັນຮົກ ມັນຫາກິນຫຍ້າ. ໝັ້ນໃຈວ່າບ່າວເມກເຈົ້າຊິປ່ອຍ? ປ່ອຍໂລດ. ຢູ່ໃສ ຢູ່ໃສ? ພຸ້ນເດ້ ອັນນີ້ບໍ່ໄດ້ຂຸດນັ້ນແຫຼະ. ຫາຕູ້ກໍບໍ່ໄດ້ປົນ. ຖົມ ຫາຕູ້ບໍ່ໄດ້ປົນ ໄປປ່ອຍຢູ່ສວນເຂົາພຸ້ນ ມັນກິນຫຍ້າຊັ້ນນະ. ປ່ອຍແລ້ວກໍໜ້າອົກໂຕນີ້ ປ່ອຍໃນຫຍ້າຮົກເນາະ. ນີ້ແຫຼະພີ່ນ້ອງ ຕົວສະກັດ ຕົວສະກັດ ຕົວກຳຈັດພຸ້ນ. ມືໄວແທ້ ບໍ່ແປງນະ. ຕົວສະກັດເດ້ພີ່ນ້ອງນີ້ ເຈັບຂະໜາດໃດ. ບໍ່ເຈັບ ບໍ່ເຈັບ. ນີ້ແຫຼະ ຈີໂປມ ຈີໂປມ ພີ່ນ້ອງເອີຍເນາະ ເອີ້ນວ່າຈີໂປມ. ບໍ່ແມ່ນ ຄືໃຜ? ຄືໃຜ? ບໍ່ຄືນະ. ຢູ່ໃສ? ຜູ້ໃດຂຸດຜູ້ນັ້ນນະ ຄືນັ້ນນະ. ໂອ້ ຍັງໄງ ຈີໂປມ ນີ້ແຫຼະເບິ່ງເດີ ມັນຊິດີດເດີ ມັນດີດໄດ້ແລ້ວ ມັນມີຕີນເດ້ພີ່ນ້ອງເອີຍ ເບິ່ງນີ້ເດີ ເດີນະ. ສວນແປ້ນນີ້ມັນ ນີ້ເຫັນບໍ່? ຫັ້ນ ພຸ້ນ ໂພ້ງ ເຫັນບໍ່? ພຸ້ນ ມັນເຕັ້ນ ຫັ້ນ ນັ້ນ ບິນຮອດ. ໂອ້ຍ ສູງສ່ຳໃດກໍບໍ່ເຫຼືອດອກ ບິນໄດ້ເສີຍ. ຢູ່ໃສອ້າຍໜຸ່ມ ນີ້ບໍ່? ຫັ້ນເດ້ ບ່ອນນີ້ບໍ່? ໂດຍ ຈະໄປປ່ອຍຢູ່ສວນເຂົາ ມັນມີຫຍ້າຫຼາຍພີ່ນ້ອງເອີຍເນາະ. ຢູ່ນີ້ຫຍ້າບໍ່ຫຼາຍ ໄປຢູ່ ມັນຊິກິນກາເຟຊ້ຳ. ກໍໄມ້ ໃສ? ກໍເຈາະກໍໄມ້ບໍ່? ກໍໄມ້ພຸ້ງ. ບໍ່ໝົດດອກເນາະ. ຂຸດໄປເລີຍ ບ່ອນຫັ້ນນັ້ນແຫຼະ. ອ້າຍເອົາໄມ້ແງ່ບໍ່? ບໍ່ ມືອ້າຍນີ້ນັ້ນແຫຼະ. ເອົາເບິ່ງ ຈົກກໍໄດ້ ລອງນັ້ນເບິ່ງ ລອງຫາຄວາຍຢູ່ຫັ້ນແຫຼະ. ນັ້ນແຫຼະ ທາງນັ້ນແຫຼະນະ ແມ່ນລະຫັ້ນ. ຫັ້ນແຫຼະ. ຕົວທີສອງພີ່ນ້ອງ ແຕ່ວ່າກະຈົກມັນໃຫຍ່ເກີນນະ ມີແຕ່ຫີນບາດນີ້ ໜ້າຈະລອດໝໍນີ້ ມັນສະຫຼາດ ມັນສະຫຼາດ ໜ້າຈະລອດມັນນະ. ວ່າເຈັບເຮັດຂ້ອຍບໍ່ໄດ້ແລ້ວນະ. ມຶງໄປປ່ອຍກ່ອນເດີ ປ່ອຍຢູ່ສວນເຂົາກ່ອນ. ບິນໄປຮອດບໍ່? ກັບມາຄືນແລ້ວຈັກ. ພີ່ນ້ອງເອີຍ ຊິໂຍນພຸ້ນ ບ່ອນຫຍ້າຫຼາຍ ເພາະມັນກິນຫຍ້າ ພີ່ນ້ອງເອີຍເນາະ. ອ້າວ ນີ້ກໍແມ່ນ ເຈັບເອີຍ ນີ້ເດີ ນີ້ພີ່ນ້ອງເອີຍ. ໂອ້ຍ ຄວາຍມັນ ຕົວນີ້ ຄວາຍນີ້ ນີ້ ຄວາຍຈິລໍເດ້ພີ່ນ້ອງ. ຄືເກົ່າແຫຼະເນາະ ທີມນີ້ກໍເຂົ້າມານີ້. ໂອ້ ເຮັດຈັ່ງໃດໄດ້ ເຮົາກໍປ່ອຍແຫຼະພີ່ນ້ອງເນາະ. ຮຽບຮ້ອຍ. ນີ້ພີ່ນ້ອງເນາະ ຊິປ່ອຍມັນກ່ອນ. ເອົາ ໂອ້ຍ ໄປຢູ່ພຸ້ນຊະ. ມັນແລ້ວ. ໄປພີ່ນ້ອງເອີຍ ກະແຈລົດບໍ່ໄດ້ນັ້ນບໍ່? ບໍ່ລັອກບໍ່? ເຈັບ ລັອກບໍ່? ຊິເອົາອັນນີ້ກ່ອນ ເອົາໝາກແຕງໃຫ້ແດງ. ເອີຍ ພີ່ນ້ອງເອີຍ ຈະລໍຫຼາຍເດີ ແຕ່ວ່າງາມ ກາເຟພີ່ນ້ອງເອີຍເນາະ. ກາເຟ ໂອ້ຍ ມີເວົ້າ ເປັນແຖວເປັນທັນ ໂພນ ຄວາມງາມ ຂຽວຂະໜາດພີ່ນ້ອງເອີຍເນາະ ນີ້. ຂຽວເປັນຂຽວກາເຟ. ອັນນີ້ພີ່ນ້ອງເອີຍ ໃສ່ສີດຢາຕົວນີ້ ແຄບຄັດພັດສີດ. ຊິແລ້ວແລ້ວບໍ່? ຍັງຫຼາຍບໍ່ເດ? ຍັງຫຼາຍບໍ່? ໂອ້ ຍັງຫຼາຍຢູ່. ພໍດີໝົດນີ້ກໍພໍດີໝົດເລີຍ ພໍດີພໍເນາະ ກໍພໍເພິ່ນກໍສ່ຳອີກຕາໜຶ່ງຫັ້ນແຫຼະເພິ່ນໃຫ້. ອີກຕາລະເທື່ອ. ເອົາອັນນັ້ນກ່ອນ ພີ່ນ້ອງເນາະ ມາກິນໃຫ້ແດ່ ຊື້ໝາກແຕງກັບໜັງໃຫ້ເພິ່ນ. ໂອ້ຍ ງາມ ກາຟົງກາແຟ ຫົນທາງກໍສະດວກສະບາຍ ມາກໍທາງປູຢາງໂລດພີ່ນ້ອງເນາະ ບໍ່ໄດ້ຈຳເປັນຕ້ອງທາງເປື້ອນ ທາງປູຢາງເລີຍ. ຊື້ໝາກແຕງກັບໜັງ ພີ່ນ້ອງເອີຍເນາະ. ເອີຍ ໝາກແຕງກັບໜັງ ໄອ້ແດງ ຕຳສົ້ມກິນ ໜັງຄວາຍ. ເອົາ ໄອ້ແດງ ໝາກແຕງກັບໜັງ. ໂດຍໆ ຂອບໃຈ. ຕຳສົ້ມ. ຄືວ່າບໍ່ມີໃຜຜູ້ດຽວ ມາກັບເອື້ອຍເຈົ້າໃຫ້ເພິ່ນຕາມຂ້ອຍ. ນີ້ແຫຼະສີດ ບໍ່ໄດ້ມັນນັ້ນແຫຼະ ຕົວໃດມັນໃບມັນໝົດກະສາມເລີຍ. ແມ່ນ ວ່າຈະປະກະດົນ ສາຊິໃບຊິປົງອີກ ໝໍນັ້ນຊິກາຍກ່ອນໝໍໃບ ມັນກະຢາກຊ້າ ທັນກັນເນາະ ທັນກັນເລີຍ. ຊ້ຳເລີຍຕອນນັ້ນ ດຶງອອກກະຊ້ຳ ເພາະມັນບໍ່ທັນ ບໍ່ຢາກງາມປານໃດກາເຟນັ້ນ. ປູກປີທຳອິດນີ້ໃຫ້ມັນທັນກັນເລີຍຕະຫຼອດ ມັນກໍງາມເລີຍ. ບໍ່ໄດ້ຊື້ບໍ່? ມັນພັບ ຈັກໜ່ອຍເຂົ້າມາ ເອົາໄປແລ້ວກໍເອົາໄປຊື້. ໂອເຄ ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະເດ້ ຂໍຂອບໃຈຫຼາຍ. ຂອບໃຈຄືກັນ. ໂດຍ ຂອບໃຈຫຼາຍເນາະ. ສະບາຍດີ ສະບາຍດີບ່າວເຈັບເດີ. ໂດຍ ພີ່ນ້ອງເນາະ ບ່າວນົງກະຊິເດີນທາງໄປກ່ອນ ພີ່ນ້ອງ. ມີຫຍັງ? ສັງຫານຈະລໍ ໄປປ່ອຍແລ້ວ ບ່າວເຈັບສັງຫານເຮົາໄປປ່ອຍຊ້ຳ. ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ເອົາ ຂໍຂອບໃຈ ຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ໄປ ບາຍບາຍ ມືຈະດຳ ໄປ.